ຄົນ ມາພໍ້ກັນອີກກັບຊ່ອງບ່າວລາວ USA. ມື້ນີ້ກະເດືອນ 10 ວັນທີ 6 2019 ເນາະ ມາພໍ້ກັນອີກຈາກສະຫະລັດອາເມລິກາເນາະ ສອນພາສາອັງກິດຕາມເຄີຍ. ກ່ອນຊິເຂົ້າບົດຮຽນທີ 58 ກະຊິຂໍເວົ້າຈັກໜ້ອຍໜຶ່ງເນາະ. ຂ້າພະເຈົ້າໄດ້ໄປເຫັນຄລິບນະ ຢູ່ໃນໂຊຊຽວມີເດຍ ເຟສບຸກນະ ເຫັນເຍົາວະຊົນລາວ ເດັກນ້ອຍເຍົາວະຊົນລາວເນາະ ນັດກັນຕີກັນຫັ້ນນະ. ກໍຢາກຂໍອອກຄວາມຄິດຄວາມເຫັນໜ້ອຍໜຶ່ງເນາະ. ເຍົາວະຊົນທີ່ດີຄືອະນາຄົດຂອງຊາດເນາະ. ທາງທີ່ດີເນາະ ຝາກເຖິງເຍົາວະຊົນທາງປະເທດລາວເນາະ ໃຫ້ຮັກແພງກັນເນາະ ຮັກແພງກັນ. ເອົາເວລາທີ່ວ່ານັດກັນຕີກັນຫັ້ນນະ ເອົາເວລາໂຕນັ້ນນະ ມາຝຶກຝົນຕົວເອງ ຝຶກຝົນຕົວເອງເນາະ ມາຮຽນພາສາອັງກິດນີ້ນະ ຮຽນພາສາອັງກິດ ເພື່ອພັດທະນາຕົວເອງເນາະ ແລ້ວກະໄດ້ຊ່ວຍພັດທະນາປະເທດຊາດບ້ານເມືອງນຳເນາະ. ຮັກແພງກັນໄວ້ ດີກວ່າຊັງກັນເນາະ ດີກວ່າຊັງກັນ ກໍຊິໄດ້ບຸນພ້ອມ. ເອົາເລີຍ ກໍຝາກເຖິງເຍົາວະຊົນທາງປະເທດລາວເນາະ ຄືເວົ້າມາເນາະ ເຍົາວະຊົນທີ່ດີທີ່ເກັ່ງ ຄືອະນາຄົດຂອງຊາດ. ເອົາ ມາເຂົ້າບົດຮຽນເລີຍ ບໍ່ເປັນການເສຍເວລາ. ໂອ້ຍເນາະ ໂອ້ຍເນາະ ກະໂອ້ຍເນາະ ໂອ້ຍເນາະ. ພໍດີໝົດເພງພໍດີ ເພງຮ້ອງບໍ່ຈົບຊັ້ນ. ພາສາອັງກິດກໍຄືມາງ່າຍແທ້ເນາະ. ຢ້ຽມ ຢ້ຽມ. ເອົາເຂົ້າຮຽນເນາະ ມື້ນີ້ງ່າຍໆ ບົດຮຽນທີ 58 ທີ 58 58 ນີ້ກໍຊິມາເວົ້າເລື່ອງ will ເນາະ. ເຮົາຮຽນມາຜ່ານມາ ເຮົາໄດ້ຮຽນເລື່ອງກ່ຽວກັບຫຼັກໄວຍາກອນໃນພາສາອັງກິດເນາະ ມີປັດຈຸບັນນະການ, ອະດີດຕະການ ເຮົາຮຽນມາຫຼາຍເນາະ. ບັດນີ້ເຮົາຊິມາຮຽນອະນາຄົດຕະການ, ອະນາຄົດຕະການ ພາສາລາວວ່າອະນາຄົດຕະການ, ພາສາອັງກິດວ່າ will ເນາະ will will ຫຼືວ່າ going to ຫຼືວ່າ gonna gonna ແປວ່າຈະໝົດເນາະ, ຄວາມລາວແປວ່າຈະເນາະ. will will ອ່ານວ່າ will going to going to gonna gonna ອັນນີ້ແປວ່າຈະໝົດ ເປັນອະນາຄົດຕະການເນາະ, ອະນາຄົດຕະການທຳມະດາ. ຊິມາສອນພີ່ນ້ອງຕົວຢ່າງໃນປະໂຫຍກ ມີ 10 ປະໂຫຍກ ມື້ນີ້ 10 ປະໂຫຍກ. ກ່ອນຊິເຂົ້າປະໂຫຍກເນາະ ຕອນເຮົາໄປໃຊ້ຄຳວ່າ going to ແປວ່າຈະຄືກັນ. going to ນີ້ມີໂຄງສ້າງງ່າຍໆເນາະ, ມັນຊິມີປະທານ, ຍົກຕົວຢ່າງປະທານກໍຄືວ່າ I ຂ້ອຍ, you ເຈົ້າ, we ພວກເຮົາ, they ພວກເຂົາ. ເຮົາເອົາກິລິຍາ be ມາໃສ່ I you we they are ແມ່ນບໍ່ເນາະ? I am ຂໍໂທດ ທີນີ້ I am going to ໂຄງສ້າງມັນມີປະທານສົມກັບກິລິຍາ be ສົມກັບ going to ແປວ່າຈະຄືກັນເນາະ, ແປວ່າຈະ. ສົມມຸດເນາະ I am going to school ຂ້ອຍຈະໄປໂຮງຮຽນເນາະ. I am going to school ແປວ່າຂ້ອຍຈະໄປໂຮງຮຽນ. I am going to school ຄັນວ່າເຈົ້າຊິໄປໂຮງຮຽນ You are going to school ເຈົ້າຈະໄປໂຮງຮຽນ. You are going to school ເຈົ້າຈະໄປໂຮງຮຽນເນາະ. ພວກເຮົາຈະໄປໂຮງຮຽນ We are going to school We are going to school ພວກເຮົາຈະໄປໂຮງຮຽນ. ວ່າພວກເຂົາເຈົ້າຈະໄປໂຮງຮຽນ ເຮົາກໍວ່າ They are going to school ເນາະ, ພວກເຂົາຈະໄປໂຮງຮຽນ. ບັດນີ້ he ບັດນີ້ ພວກບຸລຸດທີສາມ ກໍໂຄງສ້າງຄືເກົ່າ ແຕ່ວ່າກິລິຍາ be ປ່ຽນມາເປັນ is ເນາະ. He is going to, she is going to, it is going to ເນາະ. ເນາະ I am going to go to school ເນາະ ຍົກຕົວຢ່າງຕົວນີ້ I am going to go to school ເນາະ. ອັນນີ້ you are going to go to school ເຈົ້າຈະໄປໂຮງຮຽນ. We are going to go to school. They are going to go to school. ຄັນວ່າພວກບຸລຸດທີສາມກໍວ່າ he is going to go to school ລາວຈະໄປໂຮງຮຽນ. She is going to go to school ເນາະ. ອັນນີ້ກໍແປວ່າຈະໝົດເນາະ. ອັນຕົວຢ່າງ ຍົກຕົວຢ່າງ ເຮົາມາຍົກຕົວຢ່າງໃຫ້ເບິ່ງວ່າເອົາກິລິຍາ be ມາປ່ຽນກັບປະທານຕົວໃດເຮົາໃຊ້ນະ ລະສົມກັບ going to ແລ້ວກໍເປັນແປວ່າຈະຄືກັນເນາະ. ບັດນີ້ຊິມາຍົກຕົວຢ່າງອີກ ມີ 10 ປະໂຫຍກ ໃຫ້ພີ່ນ້ອງໄດ້ເບິ່ງຄວາມແຕກຕ່າງລະຫວ່າງ going to go ຫຼືວ່າ will ຫຼືວ່າ gonna ເນາະ ແປວ່າຈະໝົດ. ປະໂຫຍກທຳອິດ I will see you soon ເນາະ. I will see you soon. I will see you soon ແປວ່າຂ້ອຍຈະພົບກັບເຈົ້າອີກໃນໄວໆນີ້. Soon ແປວ່າໄວໆນີ້. ຂ້ອຍເນາະ will ວ່າຈະ see ວ່າພົບຫຼືວ່າເຫັນ you you ແປວ່າເຈົ້າ soon ໄວໆນີ້ soon ເນາະ. I will see you soon ຂ້ອຍຈະພົບເຈົ້າ ຫຼືຂ້ອຍຈະເຫັນເຈົ້າໃນໄວໆນີ້. ປະໂຫຍກທີສອງ ຄວາມໝາຍຄືກັນ ແຕ່ວ່າເຂົາເຈົ້າຫຍໍ້ມາຈາກວ່າ I will ເຮົາມາ I'll ເຂົາເຈົ້າອ່ານວ່າ I'll see you again. I'll see you again ກໍແປວ່າຂ້ອຍຈະຄືກັນ ແຕ່ວ່າເຂົາຫຍໍ້ມາ ເຂົາຂຽນຕົວ I apostrophe ຫຼືວ່າຕົວຂີດເທິງໆນະ ພາສາອັງກິດວ່າ apostrophe ແລ້ວກໍຕົວ L ຕົວ L ສອງໂຕ ມັນຫຍໍ້ມາຈາກວ່າ I will ເຂົາເຈົ້າອ່ານວ່າ I'll see you again ເນາະ I'll see you again. ສົມມຸດວ່າເຮົາເວົ້າເທົ່ານີ້ ຄັນເຮົາຫຍໍ້ ເຮົາກໍວ່າ ເຮົາເວົ້າຫຍໍ້ ເຮົາບອກວ່າ I will see you soon ຫຼືວ່າ I'll see you soon ມັນອອກວ່າ I'll ເນາະ I'll see you soon ຫຍໍ້ມາຈາກວ່າ I will I will ກໍບໍ່ຢາກວ່າ I will ເນາະ ກໍວ່າ I'll see you soon ຕົງນີ້ I'll see you again ມັນຢາກສຽງ I'll I'll ເນາະ I'll see you again ເວົ້າໄວນະ ເວົ້າໄວ I'll see you again. ຄັນວ່າເວົ້າຕົວບໍ່ຫຍໍ້ ເຮົາກໍວ່າ I will see you again ວ່າຂ້ອຍຈະພົບກັບເຈົ້າອີກ again ແປວ່າອີກ soon ແປວ່າໄວໆນີ້ again ແປວ່າອີກ I'll see you again ເນາະ ເຂົາເຈົ້າອ່ານ I'll see you again ມັນອອກ I'll ຄັນເວົ້າຕົວ I ຊື່ມັນກໍ I ບັດນີ້ມັນອອກຕົວ L ມາ L ມາໃສ່ ມັນຕ້ອງວ່າ I'll ເນາະ I'll see you again ເນາະ. ກໍຄືເວົ້າມາ ມັນອອກມາຄຳທີ່ວ່າ I will see you again ວ່າເຂົາເຈົ້າຕົວຫຍໍ້ ກໍເລີຍວ່າ I'll see you again ແປວ່າຂ້ອຍຈະພົບກັບເຈົ້າອີກເນາະ ອີກຄັ້ງ ອີກເທື່ອໜຶ່ງ. ປະໂຫຍກທີສາມ I am going to see you soon ເນາະ I am going to see you soon ຄວາມໝາຍດຽວກັນ ປະໂຫຍກທີໜຶ່ງກັບປະໂຫຍກທີສາມ ຄວາມໝາຍດຽວກັນ ຄວາມໝາຍດຽວກັນ I will ຂ້ອຍຈະຄືກັນ but I am going to see you soon ກໍແປວ່າຂ້ອຍຈະ am going to ນີ້ໝາຍຄວາມວ່າຈະ ລວມກັນເບິດນີ້ຈະ see you soon ຈະພົບ ຫຼືວ່າເຫັນກັບເຈົ້າໃນໄວໆນີ້ soon ໃນໄວໆນີ້ເນາະ I am going to see you soon ເນາະ ມາຈາກໂຄງສ້າງພວກນີ້ ມີປະທານກິລິຍາ be ສົມກັບ going to ສົມກັບພວກນີ້ ແປວ່າຂ້ອຍຈະພົບເຈົ້າອີກໃນໄວໆນີ້. ຄວາມໝາຍດຽວກັນຈາກໜຶ່ງກັບສາມນີ້ ແບບໃຊ້ແທນກັນໄດ້ເລີຍ ໃຊ້ແທນກັນໄດ້ເລີຍ. ປະໂຫຍກທີສີ່ I am going to go to Laos. I am going to go to Laos. ວ່າຂ້ອຍຈະໄປປະເທດລາວ. ບັດນີ້ບາງຄົນຊິຖາມວ່າເປັນຫຍັງຄືຄວາມໃຊ້ຕ່າງກັນຈັ່ງໃດລະຫວ່າງ will ກັບ going to will ກັບ going to ສ່ວນຫຼາຍບໍ່ຕ່າງກັນຫຼາຍເນາະ ໃຊ້ແທນກັນໄດ້ສະເໝີໆ ໃຊ້ແທນກັນໄດ້ສະເໝີໆ ສ່ວນຫຼາຍບໍ່ຕ່າງກັນ ຕ່າງກັນແຕ່ໜ້ອຍດຽວ ສ່ວນຫຼາຍຕ່າງກັນໜ້ອຍໜຶ່ງ ຄືວ່າສ່ວນຫຼາຍ ຄັນວ່າ I am going to go to Laos ມັນເປັນຄືວ່າເຮົາມີແຜນການ ເຮົາມີແຜນການລ່ວງໜ້າເນາະ ສ່ວນຫຼາຍໃຊ້ going to ນີ້ຊິມີແຜນການລ່ວງໜ້າ ບໍ່ແມ່ນແບບດຽວນີ້ໂລດນະ ດຽວນີ້ເວົ້າກັນຄຸຍກັນແລ້ວຊິເຮັດດຽວນີ້ໂລດ ບໍ່ແມ່ນ ມັນຊິສ່ວນຫຼາຍແບບ ສ່ວນຫຼາຍແມ່ນຊິມີແຜນການລ່ວງໜ້າໄວ້ກ່ອນເນາະ. I am going to go to Laos ແປວ່າຂ້ອຍຈະໄປປະເທດລາວເນາະ. ອັນນີ້ຂ້ອຍ am going to ແປວ່າຈະ go ແປວ່າໄປ to Laos ໄປປະເທດລາວ. ບາດນີ້ປະໂຫຍກທີຫ້າ ປະໂຫຍກທີຫ້າ ຍົກຂຶ້ນມາຕົວຢ່າງ ມັນມີອີກຕົວໜຶ່ງທີ່ວ່າໝາຍຄວາມວ່າຈະ am gonna ມັນວ່າ am gonna ເນາະ I am gonna go to Laos ຄວາມໝາຍຄືກັນກັບສີ່ກັບຫ້າ I am gonna go to Laos ມັນອ່ານວ່າ am I am gonna go gonna gonna go ເນາະ ກໍຂ້ອຍຈະໄປປະເທດລາວຄືກັນເນາະ I am gonna go to Laos ໃຊ້ແທນກັນໄດ້ ຈະ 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 ນີ້ນະ I'm gonna I will or I'm going to ໃຊ້ແທນກັນໄດ້ ເຂົາເຈົ້າເຂົ້າໃຈໝົດ ເວົ້າແຕ່ເຂົາເຈົ້າເຂົ້າໃຈໝົດ. ຫາກສ່ວນຫຼາຍແມ່ນ ຄັນວ່າ I am going to ແມ່ນມີແຜນການລ່ວງໜ້າແມ່ນກ່ອນເນາະ ບັດຄັນວ່າ I will ສ່ວນຫຼາຍໃຊ້ແບບໃນແບບການຄຸຍກັນ ໃຫ້ຄົນກັນແບບໄວໆ ບໍ່ໄດ້ກຽມມ້ຽນນະ. ແລ້ວກໍສ່ວນຫຼາຍ gonna ນີ້ແມ່ນໃຊ້ໃນການເວົ້າ ບໍ່ໄດ້ແມ່ນການຂຽນ gonna I'm gonna call you ຂ້ອຍຊິໂທໄປຫາເຈົ້າ. I'm gonna go to the market ຂ້ອຍຊິໄປຕະຫຼາດ. I'm gonna go to the hospital ຂ້ອຍຊິໄປໂຮງໝໍ. I'm gonna play on Facebook ຂ້ອຍຊິໄປຫຼິ້ນຢູ່ໃນ Facebook ເນາະ. I'm gonna teach I'm gonna teach you ຂ້ອຍຊິສອນເຈົ້າ. ແຕ່ວ່າ I'm gonna ສ່ວນຫຼາຍໃຊ້ໃນການເວົ້າ ການລົມກັນຫຼາຍກວ່າເນາະ ການລົມກັນ ປະໂຫຍກໂຕ ການໃຊ້ຄຳວ່າ I'm gonna ເນາະ. I am gonna go to Laos ຂ້ອຍຊິໄປປະເທດລາວ ຂ້ອຍຈະໄປປະເທດລາວ. ປະໂຫຍກທີຫົກ The phone is ringing. The phone is ringing ແປວ່າໂທລະສັບນັ້ນມັນກຳລັງດັງ. ໂທລະສັບ the phone ໂທລະສັບ is ແມ່ນ ຫຼືວ່າເປັນ ringing ກຳລັງດັງ. I'll get it ເນາະ ຊິ I'll ເນາະ yeah I'll get it ຫຍໍ້ມາຈາກວ່າ I will get it ແປວ່າໂທລະສັບມັນກຳລັງດັງ. ປະໂຫຍກທີເຈັດວ່າຂ້ອຍຊິເອົາມັນ ຂ້ອຍຊິຮັບມັນ ຂ້ອຍຊິຮັບມັນ. I'll get it ແປວ່າຂ້ອຍຊິເອົາມັນ ຫຼືວ່າຂ້ອຍຊິຮັບມັນ. ອ່ານວ່າ I'll get it I'll get it I'll get it ເນາະ ຫຍໍ້ມາຈາກວ່າ I will get it ວ່າຂ້ອຍຊິເອົາມັນ. ປະໂຫຍກທີແປດ It is going to rain. It is going to rain. ເຮົາເຫັນອີກເນາະ ໂຄງສ້າງຕົວນີ້ it ສົມກັບກິລິຍາ be is ສົມກັບ going to ແປວ່າມັນຈະຝົນຕົກ ຫຼືວ່າຝົນມັນຈະຕົກ. It is going to rain ແປວ່າຝົນມັນຈະຕົກ. ດຽວເບິ່ງຂ້າງນອກນະ ດຽວຂ້າງນອກແລ້ວມັນເຫັນແບບຂີ້ເຝືອມັນກຳລັງຄຶ້ມມາຊີ້ນະ ເຮົາກໍ It's going to rain. It's going to rain ແປວ່າຝົນມັນຊິຕົກ. It looks like it's gonna rain. It's gonna rain. It is going to rain. ປະໂຫຍກທີແປດ It is going to rain ແປວ່າຝົນມັນຈະຕົກ. ຄັນແປຄວາມລາວ ຄັນແປມາຕາມຕົວຂອງລາວນີ້ຊິບໍ່ຖືກປານໃດ ເພາະວ່າ it ມັນເປັນແບບວ່າມັນ ມັນເນາະ it ມັນກຳລັງຝົນຕົກ. ຄົນລາວແປວ່າຝົນກຳລັງຊິຕົກເນາະ ແປຝົນກຳລັງຕົກ. It is going to rain. ຝົນມັນກຳລັງຊິຕົກ. Rain ແປວ່າຝົນເນາະ. ປະໂຫຍກທີເກົ້າ ຄວາມໝາຍຄືກັນ ແຕ່ວ່າມັນຫຍໍ້ມາຈາກ ມັນເປັນຄຳທີ່ວ່າເວົ້າໃສ່ gonna ເນາະ. It's gonna rain. ເວົ້າສັ້ນໆເລີຍ It's gonna rain. It's so cloudy outside. It's so cloudy ມັນມືດຄຶ້ມຢູ່ນອກ. It's gonna rain ເນາະ. It's gonna rain ແປວ່າຝົນມັນຊິຕົກ. It's gonna rain. It is going to rain. ບັດຕົວນີ້ມັນມາອ່ານວ່າ it's gonna rain. It's gonna rain ແບບວ່າຫຍໍ້ມາຈາກວ່າ it is ຫຍໍ້ມາຈາກວ່າ it is gonna rain. ບັດສ່ວນຫຼາຍເຂົາຈະບອກວ່າ it is gonna rain ເຂົາຈະວ່າ it's gonna rain. It's gonna rain. ຝົນມັນຈະຕົກ ຝົນມັນຈະຕົກ. ຄືຂ້າພະເຈົ້າເວົ້າມາເນາະ gonna ນີ້ສ່ວນຫຼາຍເຂົາເຈົ້າເອົາໃນການເວົ້າ ໃຊ້ໃນການສົນທະນາເວົ້າກັນ. It's gonna rain ເວົ້າກັນ. ສ່ວນບໍ່ໄດ້ໃຊ້ຂຽນໃນທາງການ gonna ເນາະ. ຄັນທາງການເຂົາເຈົ້າບໍ່ຂຽນໃນສ່ວນຫຼາຍ ເຂົາເຈົ້າຊິຂຽນວ່າ will ຫຼືວ່າ going to. ບັດຢູ່ໃນການເວົ້າກັນ ລົມກັນ ສ່ວນຫຼາຍມັນຊິເວົ້າ gonna. It is gonna rain. It is or it's gonna rain. ຝົນມັນຈະຕົກ. ປະໂຫຍກທີ 10 I'm gonna miss you. I'm gonna miss you ວ່າຂ້ອຍຈະຄິດຮອດເຈົ້າ. I'm gonna ຂ້ອຍຈະ I'm gonna ຫຍໍ້ມາຈາກວ່າ I am gonna ຫຍໍ້ມາຈາກວ່າ I am gonna ບັດມັນຂຽນຫຍໍ້ວ່າ am ຕົວ I apostrophe am. Am gonna miss you. Am gonna miss you. ຂ້ອຍຈະຄິດຮອດເຈົ້າ ຫຼືວ່າຂ້ອຍຈະຄິດຮອດເຈົ້າ. Miss ແປວ່າຄິດຮອດ ຕົວນີ້ you ວ່າເຈົ້າ. I'm gonna miss you. ສ່ວນຫຼາຍເຂົາຈະເວົ້າກັນຕະຫຼອດ ຕົວນີ້ ແບບເຂົາເຈົ້າຊິຍ່າງ ເຂົາເຈົ້າຊິຈາກກັນໄປ ມີຫຍັງຫັ້ນນະ ແລ້ວເຂົາເຈົ້າກໍວ່າ I'm gonna miss you. I'm gonna miss you. ແບບຂ້ອຍຊິຄິດຮອດເຈົ້າ. ຕອນຄູ່ຮັກກັນ ຫຼືວ່າຄົນຊິຈາກກັນ ຫຼືວ່າອ້າຍນ້ອງກັນ ຫຼືວ່າຊິຈາກກັນຫັ້ນນະ ພາສາອັງກິດ ຄົນຕ່າງຊາດ ຄົນຢູ່ອາເມລິກາ ເຈົ້າກໍຊິເວົ້າ ຊິໄປເມືອງລາວ ຫຼືຊິໄປຢາມປະເທດອື່ນຫຍັງຫັ້ນນະ ຊິບໍ່ເຫັນກັນດົນເຕີບຫັ້ນນະ ເຂົາເຈົ້າກໍ I'm gonna miss you. I'm gonna miss you. ຂ້ອຍຊິຄິດຮອດເຈົ້າ ຂ້ອຍຊິຄິດຮອດເຈົ້າເນາະ ຄວາມໝາຍມາຈາກຕົວນີ້ I'm gonna miss you. ເຮົາຟັງບໍ່ທັນເນາະ ເຂົາເຈົ້າວ່າ ເຂົາເຈົ້າເວົ້າຫຍັງນີ້ ເຂົາເຈົ້າເວົ້າຕົວນີ້ລະ I'm gonna miss you. ຂ້ອຍຊິຄິດຮອດເຈົ້າເນາະ. ເວົ້າຫຼາຍແນວໄດ້ບໍ່ I'm gonna miss you. I will miss you ຄວາມໝາຍຄືກັນ I will miss you. ຂ້ອຍຈະຄິດຮອດເຈົ້າ ວ່າ I will miss you ຫຼືວ່າ I'll miss you. I'll miss you. ຂ້ອຍຈະຄິດຮອດເຈົ້າ ຫຼືວ່າ I'm going to miss you. I'm going to miss you. ກໍຂ້ອຍຄິດຮອດເຈົ້າຄືກັນ. ສ່ວນຫຼາຍເຂົາຈະບໍ່ໃຊ້ພວກນັ້ນ ເຂົາໃຊ້ຕົວນີ້ ຄວາມໝາຍຄືກັນໝົດ ແຕ່ວ່າຕົວນີ້ເຂົາຈະໃຊ້ຕົວນີ້ I'm gonna miss you. ຍາມເຂົາຈະເວົ້າກັນເນາະ I'm gonna miss you. ຂ້ອຍຊິຄິດຮອດເຈົ້າ. ເອົາ ຊິອ່ານຄືນໃຫ້ຟັງອີກເທື່ອໜຶ່ງເນາະ ເພື່ອຊິໄດ້ອອກສຳນຽງໃຫ້ມັນຖືກນະ. I will see you soon. I will see you soon. ຂ້ອຍຈະພົບເຈົ້າ ຫຼືວ່າເຫັນເຈົ້າອີກໃນໄວໆນີ້ ໃນໄວໆນີ້. I will see you soon. ປະໂຫຍກທີສອງ I'll see you again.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  ຂ້ອຍຈະພົບ ຫຼືວ່າເຫັນເຈົ້າອີກ ອີກເທື່ອໜຶ່ງເນາະ ອີກໜຶ່ງ again ວ່າອີກ ອີກຄັ້ງ ອີກເທື່ອ. ປະໂຫຍກທີສາມ I am going to see you soon. I am going to see you soon. ຂ້ອຍຈະພົບເຈົ້າອີກໃນໄວໆນີ້ເນາະ. ປະໂຫຍກນີ້ກັບປະໂຫຍກນີ້ຄືກັນ ຄວາມໝາຍຄືກັນ ແຕ່ວ່າຕົວນີ້ວ່າ I am going to ຫຼືວ່າຂຽນ ເວົ້າໄວໆກໍໄດ້ ເວົ້າຕົວຫຍໍ້ ເຮົາກໍເອົາຕົວ A ນີ້ອອກ ເອົາຕົວ apostrophe ມາໃສ່ ຫຼືວ່າຕົວຂີດມາໃສ່ ເຮົາກໍວ່າ I'm going to miss you soon. I'm going to see you soon. I'm going to see you soon. ຂ້ອຍຈະພົບກັບເຈົ້າໃນໄວໆນີ້. ປະໂຫຍກທີສີ່ I am going to go to Laos. I am going to go to Laos. ຂ້ອຍຈະໄປປະເທດລາວ. ຂ້ອຍຈະໄປປະເທດລາວ. I am gonna go to Laos. I am gonna go to Laos. ຄວາມໝາຍຄືກັນ. ຕົວນີ້ໃຊ້ gonna ເນາະ ຕົວນີ້ໃຊ້ສ່ວນຫຼາຍໃນການປາກເວົ້າເນາະ ບໍ່ແມ່ນການໃຊ້ຂຽນທາງການ. ປະໂຫຍກທີຫ້າ I am gonna go to Laos. ຂ້ອຍຈະໄປປະເທດລາວ. The phone is ringing. The phone is ringing. Phone ຕົວນີ້ແປວ່າໂທລະສັບ is ringing ກຳລັງດັງ ໂທລະສັບກຳລັງດັງ. I'll get it. I'll get it. I'll get it. ຂ້ອຍຈະເອົາມັນ ແລ້ວຂ້ອຍຈະຮັບມັນເນາະ ຂ້ອຍຈະຮັບມັນ. It. ປະໂຫຍກທີແປດ It is going to rain. It is going to rain. ຝົນມັນຊິຕົກ ຝົນມັນຊິຕົກ. ປະໂຫຍກທີເກົ້າ It's gonna rain. It's gonna rain. ດຽວເບິ່ງ outside ມັນຊິມືດໆໜຶ່ງນະ ມັນຂີ້ເຝືອມືດ. It's gonna rain. It's gonna rain. It's gonna rain. ຝົນມັນຊິຕົກເນາະ ຝົນຕົກ ຄວາມໝາຍຄືກັນ ແຕ່ວ່າຕົວນີ້ໃຊ້ It's gonna rain ຕົວນີ້ It is going to rain. ປະໂຫຍກສຸດທ້າຍ ທີ 10 I'm gonna miss you. I'm gonna miss you. I'm ເນາະ I am ນະ ຫຍໍ້ມາຈາກວ່າ I am. Am. I'm gonna miss you. ຂ້ອຍຊິຄິດຮອດເຈົ້າເນາະ. ໂອເຄ ມື້ນີ້ກໍເປັນບົດຮຽນທີ 58 ມາຮຽນກ່ຽວກັບຄຳທີ່ໃຊ້ຄຳທີ່ວ່າ will ຈະ going to ຫຼືວ່າ gonna ເນາະ ໃຊ້ ມາສອນພີ່ນ້ອງຕົວຢ່າງໃນການໃຊ້ໃນປະໂຫຍກ ແລ້ວກໍຄວາມແຕກຕ່າງກັນເລັກໆນ້ອຍໆ ແຕ່ວ່າຄວາມໝາຍຄ້າຍໆຄືກັນໝົດເນາະ ໃຊ້ທົດແທນກັນໄດ້. But going, I am going to ສ່ວນຫຼາຍໃຊ້ໃນການທີ່ວ່າມີແຜນການໄວ້ກ່ອນ. Will ຫຼືວ່າ gonna ບໍ່ມີແຜນການໄວ້ກ່ອນ ການລົມກັນ ການເວົ້າກັນແບບຄິດມາແລ້ວກໍເວົ້າໄປໂລດນະ ກໍວ່າ I'll see you next time. ໂອເຄ ພໍ້ກັນໃໝ່ເນາະ. I'll see you next time ແປວ່າພໍ້ກັນໃໝ່ ພໍ້ກັນໃໝ່ເທື່ອໜ້າ. ສະບາຍດີ.